ວັນທີ 19 ທັນວາ 2025 ກອງພັນ 228 ກອງພົນທີ 5 ໄດ້ເປັນເຈົ້າພາບຈັດພິທີແຮກສ່ຽວລະຫວ່າງກອງພັນກັບບ້ານພັດທະນາຫົວແຊ ແລະ ວິທະຍາໄລເຕັກນິກວິຊາຊີບຈຳປາສັກ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ວຽງແກ້ວ ມະຫາໄຊ ຫົວໜ້າຫ້ອງການເມືອງກອງພົນທີ 5, ມີທ່ານ ແສງຈັນ ແສງປະເສີດ ກຳມະການພັກເມືອງບາຈຽງຈະເລີນສຸກ ແຂວງຈຳປາສັກ, ມີທ່ານ ຄຳພົນ ຂັນຕິຍາວົງ ຮອງຜູ້ອຳນວຍການວິທະຍາໄລເຕັກນິກວິຊາຊີບແຂວງຈຳປາສັກ, ມີອົງການຫ້າຫ້ອງ, ພະແນກກໍ່ສ້າງຮາກຖານກອງພົນທີ 5, ຄະນະພັກຄະນະບັນຊາກອງພັນ 228, ອຳນາດການປົກຄອງບ້ານພັດທະນາຫົວແຊ, ວິທະຍາໄລເຕັກນິກວິຊາຊີບແຂວງຈຳປາສັກ, ພະນັກງານນັກຮົບ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນກອງປະຊຸມທັງສາມຝ່າຍໄດ້ຜັດປ່ຽນກັນລາຍງານປະຫວັດຫຍໍ້, ສະພາບການເຄື່ອນໄຫວວຽກງານດ້ານຕ່າງໆ ແລະ ການຮ່ວມມືຮອບດ້ານຂອງກົມກອງກັບບ້ານ ແລະ ວິທະຍາໄລເຕັກນິກວິຊາຊີບ. ໃນນີ້ໄດ້ຍົກໃຫ້ເຫັນເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດ, ວັດທະນະທຳສັງຄົມໃນຊຸມປີຜ່ານມາ ແລະ ວຽກງານກໍ່ສ້າງພັກພະນັກງານ, ຕະຫຼອດເຖິງວຽກງານຮອບດ້ານຂອງກົມກອງ, ສຸມໃສ່ປັບປຸງກົມກອງໃຫ້ມີຄວາມເຂັ້ມແຂງ, ເອົາໃຈໃສ່ແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນທະຫານ, ພໍ່ແມ່ປະຊາຊົນ, ຄູອາຈານໃຫ້ດີຂຶ້ນເທື່ອລະກ້າວ, ດ້ວຍຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີການຮ່ວມມືຮອບດ້ານກັບເພື່ອນມິດຍຸດທະສາດສາກົນ, ກົມກອງໃກ້ຄຽງ, ເພື່ອຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ສ່ອງແສງລາຍງານ, ແລກປ່ຽນບົດຮຽນໃນຖານະສ່ຽວໃກ້ຊິດມິດໃກ້ຄຽງ, ເພື່ອພ້ອມກັນຊ່ວຍເຫຼືອເຊິ່ງກັນແລະກັນ ແລະ ສະແດງເຖິງຄວາມສາມັກຄີໄປມາຫາສູ່ກັນຂອງພະນັກງານນັກຮົບກັບບ້ານທີ່ໝັ້ນຄົງ ແລະ ໜັກແໜ້ນ. ໂອກາດນີ້ທັງສາມຝ່າຍໄດ້ລົງນາມເຊັນບົດບັນທຶກຊ່ວຍຈຳ ແລະ ຍັງໄດ້ຮ່ວມບາສີສູ່ຂວັນຜູກແຂນອວຍພອນເຊິ່ງກັນແລະກັນອີກດ້ວຍ.